ໜ້າຊິເປັນໄມ້ ໄມ້ຫຍັງກໍ ເພິ່ນເອີ້ນໄມ້ຂີ້ເຫຼັກບໍ່? ໂອ້ ລອງເບິ່ງເນາະ ກໍມາລອງພິກລອງຫຍັງເບິ່ງແຫຼະພີ່ນ້ອງເອີຍ ມັນເປັນໂຕໃດໂກນໂຕໃດແມງບໍ່? ຕິດຕາມ ເຮັດ ຄາແລ້ວ ຄາແລ້ວ ມາແມ່ ມາແມ່ ໄປ ບາດນີ້ ຮຽບຮ້ອຍ ໄດ້ແລ້ວ ໄດ້ແລ້ວ ໃກ້ແລ້ວ ໃກ້ແລ້ວ ໂອ້ ມັນມື່ນເນາະ ໂອ້ໂຕ ຍາວໂຕນີ້ພີ່ນ້ອງເອີຍ 5 ແມັດປາຍ ເພິ່ນຍັງບໍ່ທັນໄດ້ກົບເດ້ ເພິ່ນກົບບັດເດົາແລ້ວມັນກໍກ້ຽງດອກພີ່ນ້ອງເອີຍ ເປັນໄມ້ເກົ່າຄັກຢູ່ ໂອ້ໂດຍ ປຸບ ໂອ້ໂຕ ມີແຕ່ແນວອັນແໜ້ນໆ ໂອ້ ກໍແໜ້ນ ໂອ້ ໂອ້ໂຕ ແຮງແທ້ນີ້ເນາະ ບໍ່ ນີ້ໄມ້ໂຕນີ້ຄືວ່າຊິເບົາເນາະ ໂຕນີ້ຈະເບົາ ມີສອງໂຕເນາະ ຊິເບົາ ມັນໜັກເບິດ ມັນກໍ ອັນນີ້ກໍສຽບເນາະ ຊິບໍ່ຫັກ ໂອ້ ຂ້ອຍກ້າໄດ້ ເນາະ ເຮັດຄົນດຽວບໍ່ຂຶ້ນ ເຮີ້ຍ ໜຶ່ງ ເປັນກຳລັງໃຈ ເອົາ ສູ້ໆ ເອີ ເອົາ ສູ້ໆ ໜັກບໍ່? ເອີ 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 ເອົາ ເປັນອາຊີບ ເອົາ ຮຶບ ໝຸນມາແລ້ວລົດ ຮຶບ ໂອ້ຍ ມາໜ້າເລີຍອ້າຍ ມາໜ້າເລີຍ ໄອ້ເບິດ ເດີນລອບບາດນີ້ພີ່ນ້ອງເອີຍ ນີ້ມາໜ້າເລີຍ ເອີ ຮຶບ ເອີ ເອີ ໝຸນອຸ້ຍຕຸ້ຍ ເປັນດິນໃໝ່. ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີເນາະ. ເອົາ ມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນມາຕັ້ງກາດລໍຖ້າເສົາພີ່ນ້ອງເອີຍເນາະ ເສົາບ້ານນ້ອງມາຍນ້ອງທາຍມາແລ້ວພີ່ນ້ອງເນາະ ກຳລັງເດີນທາງຍ່າງມາຢູ່ວ່າຊັ້ນພີ່ນ້ອງເອີຍເນາະ ກະມາຖ້າຂົນໄມ້ຂົນຕອກລົງຊ່ອຍເພິ່ນກ່ອນເນາະ. ຮອບນີ້ທາງບ່າວຊຽງເພິ່ນສັ່ງແຕ່ເສົາພີ່ນ້ອງເອີຍເນາະ ກ່ອນ ໜ້າຊິມື້ຕໍ່ໄປເນາະ ກະຊິໄດ້ສັ່ງພວກໄມ້ໄດ້ຄົບເບິດແລ້ວພີ່ນ້ອງເອີຍເນາະ ສຳລັບໄມ້ຕອກຫອກຕາມ ຂາດຄ່າສົ່ງຄ່າສ້າງເດີພີ່ນ້ອງເນາະ ບ້ານເຮືອນຊານຂອງນ້ອງມາຍເພິ່ນ ຄ່າສ້າງ ຄ່າພວກອຸປະກອນໂຕໄມ້ເຊີລາ ຫຼືວ່າສັງກະສີນີ້ແຫຼະເປັນຫຼັກພີ່ນ້ອງເອີຍເນາະ ກະຄ່ອຍເປັນຄ່ອຍໄປເນາະ ຕາມຂັ້ນຕອນ. ໂອ້ ມາເລີຍພີ່ນ້ອງເອີຍ ທາງນັ້ນພຸ້ນ ໂຕ ມາລຸ້ນມາເບິ່ງນຳກັນພີ່ນ້ອງເນາະ ວ່າໄມ້ເສົາຮອບນີ້ມັນຊິມີໂຕປ່ຽນບໍ່ເນາະ ຊິເປັນໂຕເປັນກົງເປັນໂກນບໍ່ ຫຼືວ່າຈັ່ງໃດ ກະຕິດຕາມເນາະ. ລະວັງເດີ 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 ເຮີດ ລະວັງເດີ. ກະກ້າຂີ່ແທ້ອັນນີ້ກໍໄດ້ເນາະ ຂີ່ໃຫ້ກວ່າພະຍາ. ມາແລ້ວພີ່ນ້ອງເອີຍເນາະ ປາດໂຕ ເສົາໜ້າ 15 ເນາະ ເກົ້າຕົ້ນ ເປັນໄມ້ທີ່ແບບວ່າເພິ່ນເຮັດໄວ້ດົນແລ້ວເນາະ. ເດີ ມາເດີ ເຮັດ ພໍ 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 ພໍກ່ອນ ພໍກ່ອນ ລົງບໍ່ໄດ້ເດີຫາ. ຄ່ອຍ ຄ່ອຍ າຊິເປັນໄມ້ ໄມ້ຫຍັງກໍ ເພິ່ນເອີ້ນໄມ້ຂີ້ເຫຼັກບໍ່? ໂອ້ຍ ລອງເບິ່ງເນາະ ກໍມາລອງພິກລອງຫຍັງເບິ່ງແຫຼະພີ່ນ້ອງເອີຍ ມັນເປັນໂຕໃດໂກນໂຕໃດແມງບໍ່? ຕິດຕໍ່ ເຮັດ ຄາແລ້ວ ຄາແລ້ວ ມາແມ່ ມາແມ່ ໄປ ບາດນີ້ຮຽບຮ້ອຍ ໂອ້ ຮຽບຮ້ອຍແລ້ວພີ່ນ້ອງ ມັນເປັນໂກນຢູ່ນີ້ ຖອຍຫຼັງກໍບໍ່ໄດ້ອ້າຍເອີຍ ມີແຕ່ໄປຢ່າງດຽວ. ສາດໄປ ມັນຊິບໍ່ໄດ້ຖິ້ມລົງນີ້ບໍ່ເນາະ ເສົາ. ໄປ ມາພີ້ ມາພີ້ ຄັບ ມາຢູ່ຊ່ອຍເພິ່ນແດ່ ມາໄວ. ປຶບ ປຶບ ໄດ້ແລ້ວ ໄດ້ແລ້ວ ໃກ້ແລ້ວ ໃກ້ແລ້ວ. ໂອ້ ມັນມື່ນເນາະ. ໄປ ດຽວລໍຖ້າທາງນ້ອງເພິ່ນມາເຊັກເບິ່ງນຳກັນເນາະ. ໂດຍ ທຸລັກທຸເລສົມຄວນ ເພາະວ່າຢູ່ນີ້ມັນເປັນຂີ້ດິນອັນນັ້ນພີ່ນ້ອງເອີຍເນາະ ທາງໂລ່ມນີ້ ທາງເຂົ້າມາກໍໄດ້. ໂທ້ ນີ້ ທາງແປງທາງເຂົ້າໃຫ້ນ້ອງເພິ່ນຢູ່ນີ້. ເປັນອັນວ່າເສັ້ນທາງນ້ຳພີ່ນ້ອງເອີຍເນາະ ເສັ້ນທາງຜ່ານຂອງນ້ຳ ມັນກໍເລີຍໂລ່ມ ຊັ້ນຊະເນາະ. ເອົາ ມາຮອດຈອດເຖິງຮຽບຮ້ອຍເດີ ບາດນີ້ພີ່ນ້ອງເອີຍ ທາງຄອບຄົວຂອງນ້ອງມາຍ ນ້ອງທາຍເນາະ ອາດຊິເປັນຄອບຄົວໃໝ່ພີ່ນ້ອງເອີຍເນາະ ທີ່ພວກເຮົາທີ່ຈະໄດ້ເຮັດໄດ້ສ້າງໃຫ້ນ້ອງເພິ່ນວ່າຊັ້ນຊະເນາະ. ກະຮອບນີ້ໜ້າຊິໄດ້ແຄ່ເສົາກ່ອນເນາະ ກະຕິດຕາມເບິ່ງຊົມນຳກັນພີ່ນ້ອງເອີຍ ແບບບ້ານເຮືອນຊານ ມັນຊິເປັນຈັ່ງໃດ? ໂອ້ຍເນາະ ມັນໂລ່ມອີ່ຫຼີພີ່ນ້ອງເອີຍ ນີ້ເຫັນບໍ່? ລົດລາງ ໂອ້ຍ ຢຽບຂີ້ດິນລາວເບິດລະບາດນີ້ພີ່ນ້ອງເອີຍເນາະ. ເປັນດິນລາວ ອັນວ່າມັນໄຖໃໝ່ແລ້ວມັນຢາກໂລ່ມ. ບັງຄາເດີ ບໍ່ໄປຮອດພຸ້ນກະຢ່າພີ້ ຖອຍມາ. ບໍ່ໄດ້ ບໍ່ໄດ້. ໄປແລ້ວ ດຽວພີ້ ເພິ່ນຊິປາພີ້. ບັນຍາກາດຟ້າຝົນຍ້ອຍພີ່ນ້ອງເອີຍເນາະ ມື້ນີ້ກໍໄດ້ ຜູ້ ຝົນກຳລັງຕົກ ກຳລັງລົງພີ່ນ້ອງເອີຍເນາະ. ໂທ້ ເນາະ ທາງນ້ອງໆເພິ່ນໄດ້ມາທີ່ໃໝ່ຂອງນ້ອງເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ທາງພວກເຮົາກໍໄດ້ສັ່ງສົງສັ່ງເສົາມາມື້ນີ້ພີ່ນ້ອງເອີຍເນາະ ກະມາລຸ້ນມາເບິ່ງ ຄຳຕົວໃດມັນບໍ່ງາມກໍບອກອ້າຍເພິ່ນໂລດເດີ. ກະເບິ່ງນຳກັນນັ້ນແຫຼະ ເຮົາທີມງານເຮົາເດີ ເອົາເນາະ ເບິ່ງນຳກັນ. ໄມ້ເຈົ້າບໍ່ງາມໝົດທຸກອັນເລີຍນີ້. ບໍ່ຜ່ານ ໄດ້ຕິ ມັນດຳ ມັນດຳ. ອັນນ່າ ອັນຍາວຕົວໃດກໍ 4 ແມັດພໍດີໄດ້ບໍ່? ຍາວ 4 ແມັດ ຄວາມຍາວນີ້ໜ້າຊິພໍດີນີ້ພີ່ນ້ອງ. ຄັນວ່າຕົວນີ້ 4 ແມັດ 20. ສະບາຍດີນ້ອງຫຼ້າ ພີ່ນ້ອງເນາະ ສະບາຍດີເດີເນາະ. ສະບາຍດີເນາະ ເອົາເບິ່ງນຳມາໄດ້ ເພາະວ່າເຮົາສາມາດຕິຊົມໄດ້. ເຮັດນີ້ໄດ້ບາດນີ້ ຖອຍບໍ່? ເພາະວ່າຊິເອົາລົງນີ້ເນາະ ຍູ້ນຳກັນ. ຖ້າວ່າຂ້ອຍເອົານ້ຳໄປ ຂ້ອຍຢ້ານເຕີນລົງລຸ່ມ ພຸ້ນເລີຍ ຢ້ານມັນໄປພຸ້ນເລີຍບໍ່? ມັນແຕກແຕ່ປາຍມັນ ເດົາວ່າຊິຄ້າງຢູ່ເນາະ ແຕ່ວ່າຖ້າມັນແຕກເຂົ້າໄປຮອດໃນພຸ້ນນັ້ນ ມັນກໍບໍ່ໄດ້ແລ້ວເນາະ. ເພິ່ນຍັງຊິຜ່າຢູ່ເດ້. ອັນນີ້ກໍ ເພິ່ນຍັງຊິກຽນອັນນີ້ອີກຢູ່ນະ. ອັນນີ້ກໍແຕກແລ້ວເດ້ນີ້. 4 ແມັດປາຍເດ້ ເຂົາເຈົ້າເປີດ 4 ແມັດ 20 ຮອດບໍ່ອ້າຍ? ຮອດແທ້ ອັນນີ້ລະດັບ 5 ໄດ໋ 4 ແມັດ 50 ອັນນີ້. ໂອ້ ໄດ້ຢູ່ດອກຊັ້ນເນາະ. ແລ້ວເຮົາກຽນ ເຮົາຊິໄດ້ກຽນອອກຢູ່ ແຕ່ນີ້ນະ ເຮົາຕັດຕົວນີ້ຖິ້ມນີ້. ແມ່ນ. ໄດ້ຢູ່ ໄດ້ຢູ່. ເປັນໝອກອັນ ເບິ່ງນຳກັນ ເຫຼືອໄວ້ຢູ່ເນາະ. ເອົາ ສ່ອງເບິ່ງຢູ່ຫັ້ນ ກໍຕ້ອງເຟີແລ້ວເນາະ ບາຍເບິ່ງເດີ ກໍບໍ່ໄດ້ເນາະ. ແມ່ນ. ເພື່ອຊ່າງມາຕັດມາແຕ່ງເນາະ. ເພື່ອຊ່າງເພິ່ນບາກເພິ່ນຫຍັງອອກຢູ່ແລ້ວ ເພິ່ນຕ້ອງບາກປະກົບກັນອີກບາດນີ້. ເອົາ ມີແຕ່ເຮັດແນວໃດບາດນີ້? ແກ້ເລີຍບໍ່ ຫຼືວ່າ ແລ້ວແຕ່ໃຈ ເທາະກໍເທາະນີ້ແລ້ວນີ້. ເດ້ ເພິ່ນຊິເອົາລົງພີ້ໄດ້ອ້າຍ. ລົງພຸ້ນໄດ໋. ເທາະນີ້ກໍເທາະແລ້ວ ຈັກໜ້ອຍເອົາ ຫາມ ຫາມເອົາ. ຫາມເອົາໄປຂໍແຖວບ້ານໄດ້ໄປຊ່ອຍເຮົາ. ແລ້ວແຕ່ ຖອຍມາບໍ່ໄດ້. ຖອຍບໍ່ໄດ້ບໍ່? ຖອຍມາ ຖອຍບໍ່ໄດ້. ມັນຄາ ຄາເລີຍເນາະ ຄາກະທອກເລີຍໄປ. ຍູ້ເອົາແລ້ວໄປ ບໍ່ໄດ້ບໍ່? ລອງເບິ່ງຢູ່ຫັ້ນ. ເອົາ ລອງເບິ່ງກ່ອນ. ໄປ ໄປ. ມັນຈະບໍ່ໄດ້ຫາມຫຼາຍເທື່ອ. ຫາມຫຼາຍເທື່ອໄດ້ ບໍ່ໄດ້. ໄດ້ຢູ່ດອກ ໄດ້ຢູ່ດອກ. ອ່ະ ຢູ່ນຳກັນຫຼາຍຄົນນີ້. ເອົາ ເຮັດ ໄມ້ຫຍັງມາໃຊ້ຈະຄືຫຼາຍແທ້ນີ້ ຕ້ອງໃຊ້ທໍ່. ອັນນີ້ມັນໄປດ້ວຍ. ງາມເດ້ ໄມ້ໃໝ່ທີ່ມາເນາະ. ໂອ້ ລາວກໍຕິດລົດໄຖເປັນເນາະ. ໂອ້ ເອົາ ພໍ່ນ້ອງໃໝ່ ບໍ່ເຄີຍມີລົດໄຖຈັກເທື່ອ ຕິດເປັນລາວເຮັດ. ເດີ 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 ເດີ. ຮ້ອນ ຮ້ອນ ຮ້ອນ. ນີ້ແຫຼະ. ນີ້ໄງ ມາຈອດຢູ່ນີ້ພໍ. ຮ້ອນກໍຈະໄດ້ໄປຄາແລ້ວ. ຢ້ານມັນລົມເນາະ. ຍ່າງນີ້ໃກ້ໆນີ້ກໍໄດ້ ແລ້ວກໍຫາມເອົາ. ມັນອ່ອນໂພດ ແຕ່ບໍ່ໃຫ້ເອົາລົງ ເອົາດຶງອອກມານີ້ ເອົາລົງໄປໄປ. ເດີ ເດີ ພຸ້ນ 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 ໄອ້. ໄດ້ແລ້ວ ໄດ້ແລ້ວ ພໍ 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 ຖອຍ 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 ພໍບາດນີ້ ມາໂຈມເອົາ ໂຈມເອົາ. ດິນໃໝ່ເດ້ ແບບດິນມັນ ໂຕ ຍັງໄງເນາະ. ແບກໄດ້ຢູ່ບໍ່ ເຈົ້າແບກໄດ້ບໍ່ເນາະ? ບອກໃຫ້ຫົວໜ້າປ່ຽນໃຫ້ແດ່ ຍາງລົດເບິດແລ້ວ. ໃຫ້ປ່ຽນຕາ ເພິ່ນຍັງບໍ່ປ່ຽນເລີຍນະ. ໂອ້ຍ ຫົວໜ້ານີ້ເນາະ ໄມ້ເກົ່າ ຂາຍໄມ້ດີບໍ່ດີ ປະຢັດເທົ່າໃດຫົວໜ້ານີ້. ລຸຍເບິດແລ້ວນີ້ ນີ້ ມັນຍັງບືນບໍ່ໄດ້. ໂອ້ ອັນນີ້ 5 ແມັດພຸ້ນເດ້ ອັນນີ້ເນາະ. 4 ແມັດ 50. 4 ແມັດ 5 ແມັດ. ຫັດຕົວໜ້າ ຫັດຕົວໜ້ານີ້ ມັນເຜື່ອໄວ້ເດ້ ເສົາກາງເດ້ ເດ້ນີ້ເນາະ ບໍ່ຕ້ອງກໍ່ຫຼັງເດ້ນີ້ ຄັນແບບນີ້ ຊິໄດ້ຄືກັນ ກັບວ່ານັ້ນ ເນາະ ບໍ່ຈັນເນາະ. ເສົາກາງ ເຮັດເບິ່ງຕົວຈິງກ່ອນ ພີ່ນ້ອງ. ຫຍັບເດີ ມັນກິ້ງລົງໄດ໋. ໃຫ້ເພິ່ນຖິ້ມລົງນີ້ກ່ອນ ປຶ້ງ ປຶ້ງໜຶ່ງ ແລ້ວຈັ່ງພາກັນໂຈມເອົາບາດນີ້. ໂອ້ ໄມ້ເສັ້ນລາວກໍງາມຊ່ຳເນາະ. ໄມ້ຮ້ອຍນະ. ເອົາເລີຍເປັນຫຍັງ. ຕ້ອງຄິດໄລ່ເບິ່ງກ່ອນວ່າມັນໃຊ້ຈັກໂຕຫັ້ນນະ ເຮົາຍັງບໍ່ທັນໄດ້ໃຫ້ເພິ່ນໄລ່ເນາະ ໃຫ້ຊ່າງເພິ່ນໄລ່ກ່ອນ. 27 ໂຕນີ້ ຂ້ອຍຢ້ານມັນເຫຼືອ ເຫຼືອແລ້ວມັນ ໄລ່ເບິ່ງກ່ອນ ແລ້ວກະກັບວ່າຢາກຖາມທາງພໍ່ນ້ອງມາຍນຳ ເພາະວ່າຢູ່ເຮືອນມີໄມ້ຄືນຳບໍ່? ໄດ້ຕົວລົບຕົວນັ້ນອອກເນາະ. ວ່າຢາກ ເພື່ອຊ່ອຍກັນ ຢາກເອົາຕົວນັ້ນມາດຶງໃສ່ນຳຫັ້ນນະ. ແລ້ວຈັ່ງໄລ່ເບິ່ງ ເພາະວ່າມັນຊິໄດ້ປະຢັດງົບທາງຜູ້ໃຫຍ່ເພິ່ນນະ ເພິ່ນ ຈັ່ງໄດ້ຊື້ແນວອື່ນຕໍ່ເນາະ. ຊິໄດ້ດຶງໄປອີກຢ່າງໜຶ່ງ ເພາະວ່າມັນກໍຍັງຫຼາຍຢ່າງຢູ່ເດ້. ຈັກໂຕໄມ້ເຈົ້າຢູ່ເທິງຢູ່ພຸ້ນ? 12 12 ໄມ້ 12 ໂອ້ ໄມ້ ເນາະ ໄມ້ຄື ໄມ້ຄື ໜ້າ 12 ເນາະ ໜ້າຫົກ ແຂງຫົກ ໜ້າ 15 ໜ້າ 15 ແຂງຫົກ ແຂງຫົກ ໄມ້ຄືອັນນີ້ ອັນສະຫຼຸບແລ້ວນີ້ໄມ້ຄືນີ້ເຮົາໄລ່ແລ້ວ ເຮົາບໍ່ຕ້ອງສັ່ງກໍໄດ້ ເອົາແຕ່ໄມ້ ເອົາແຕ່ອື່ນ ບັດນີ້ໄມ້ 48 ໄມ້ໜ້າ 10 ໜ້າ 10 5 ຄູນ 10 ເນາະ 5 ຄູນ 10 ຊະ 5 ຄູນ 10 ກໍ 48 ຕົວນັ້ນເຮົາລົບໝົດເລີຍບັດນີ້ ເອົາລົງນີ້ເລີຍບໍ່? ຊ່ອຍກັນ ເອົາກິ້ງລົງນີ້ກ່ອນ ບາດນີ້ ຫຍັບເດີ ປຶບປັບ ໂອ້ ພີ່ນ້ອງ ໄມ້ຫຍັງດຳໆແທ້ອ້າຍນີ້ເນາະ ໄມ້ແອຟຣິກາບໍ່? ເນາະ ໜັກໃຊ່ໄໝເລີຍ ໂອ້ໂຕ ຍາວໂຕນີ້ພີ່ນ້ອງເອີຍ 5 ແມັດປາຍ ເພິ່ນຍັງບໍ່ທັນໄດ້ກົບເດ້ ບັດກົບບັດເດົາແລ້ວມັນກໍກ້ຽງດອກພີ່ນ້ອງເອີຍ ເປັນໄມ້ເກົ່າຄັກຢູ່ ໂອ້ ປຸບ ໂອ້ໂຕ ມີແຕ່ແນວອັນແໜ້ນໆ ໂອ້ ໄມ້ນີ້ໄມ້ເນື້ອແຂງເນາະ ຄັກຢູ່ ບໍ່ເປັນໄມ້ເນື້ອໂປ່ງ ໂອ້ ຟັງສຽງນີ້ແໜ້ນເນາະ ຮຶບ ຄືຊິຜ່ານເບິດຢູ່ເນາະ ກະມັນກະມີຕຳໜຸງຕຳໜິເລັກໆນ້ອຍໆໄດ້ຢູ່ດອກພີ່ນ້ອງເອີຍ ໄດ້ຢູ່ ຍັງຊຸ່ມໆຢູ່ນະໄມ້ນີ້ ໂອ້ ເບິ່ງຢູ່ເສົາໂຕນັ້ນ ເບິ່ງນຳກັນຢູ່ໂຕນັ້ນພີ່ນ້ອງເອີຍ ເນາະ ກຳລັງກະຊິຜ່ານຢູ່ບໍ່ໂຕນີ້ ມັນຄືຢາກໂກນໆແທ້ ໄມ້ແດງເດ້ໂຕນັ້ນ ແຕ່ວ່າໄມ້ແຂງເນາະໂຕນີ້ເນາະ ແຂງໄດ໋ໂຕນັ້ນ ມັນຕົວຈິງນຳກັນອີກ ຄັນວ່າມັນບໍ່ໄດ້ກໍໃຫ້ລາວເອົາມາປ່ຽນ ເອົາມາໃໝ່ ເຮັບໄປ ເບິ່ງເຮົາບາດນີ້ ຕ້ອງໃຫ້ຊ່າງເພິ່ນ ນີ້ແຫຼະ ຊິບໍ່ງາມເດ້ ຕົວນີ້ເດ້ ຕິດໝອກບໍ່? ຕິດໝອກໄປໜຶ່ງ ຕິດຢູ່ແລ້ວໝອກ ແມ່ນໄມ້ແມ່ນຫຍັງ ເຈົ້າເບິ່ງ ໄມ້ຫຍັງເຮົາກໍ ໄມ້ຫວ້າບໍ່? ປົກກະຕິມັນ ຄັນວ່າໄມ້ບໍ່ຄັກກໍມອດຕ້ອງກິນແລ້ວ ອັນນີ້ມອດບໍ່ໄດ້ກິນນະ ໃຫ້ໄປດູໄມ້ລ້າງ ເພິ່ນວ່າຈະຄັກຢູ່ ເພິ່ນວ່າ ຊິໄມ້ລ້າງເດ້ນີ້ ໂອ້ ໄມ້ຫຍັງວະ? ຊິໄປຢູ່ເນາະ ບໍ່ແມ່ນດອກ ແມ່ນດອກ ໄປຢູ່ກໍລວຍແລ້ວບັດນີ້ ເດີ ເດີ ເອົາໄດ້ຢູ່ດອກໄມ້ເນື້ອແຂງ ເອົາໄມ້ເນື້ອອ່ອນ ເຮົາຈະ ຢ້ຽມ ມັນເປັນໄມ້ເກົ່າເນາະ ໄມ້ທີ່ເພິ່ນແຊ່ນ້ຳມາແລ້ວນີ້ພີ່ນ້ອງເອີຍ ງາມໆໆ ໄມ້ມື້ຄືນ ເພາະວ່າໄມ້ເລື່ອຍໄມ້ໃໝ່ນະ ບໍ່ໄດ້ແຫ້ວເວລາເຮົາປຸກ ເປັນໄມ້ຍັງໃໝ່ ໄດ້ຢູ່ ໂຕນີ້ກະມັນໂກນ ໄມ້ແດງ ໄມ້ແດງຊ້ຳ ໄມ້ແຂງຊ້ຳໂຕນີ້ ໄມ້ແດງຄັກເດ້ນີ້ນະ ດອກໃຫ້ ດົມເບິ່ງ ໄມ້ຫຍັງແມ່? ໃຫ້ເພິ່ນນັ້ນເອົາບໍ່ໄດ້ ໃຫ້ເພິ່ນກົບເພິ່ນເຫຼົາໃໝ່ ລະດົມເບິ່ງຄັກຂະໜາດພີ່ນ້ອງເນາະ ເຊັກໄມ້ ເຊັກ ມາສາວ ໂດມປະລູກບໍ່? ມາ ສາວມາຊ່ອຍກັນ ມາເປົ່າເຜິ້ງມາ ຊ່ອຍທາງນ້ອງເພິ່ນມາ ອີຫຼ້າໄດ້ບໍ່? ໂອ້ໂທ້ ແຮງແທ້ນີ້ເນາະ ບໍ່ ນີ້ໄມ້ໂຕນີ້ກໍຄືວ່າຊິເບົາເນາະ ໂຕນີ້ຈະເບົາ ມີສອງໂຕເນາະ ຊິເບົາ ມັນໜັກເບິດ ມັນ ອັນນີ້ບໍ່ສຽບເນາະ ຊິບໍ່ຫັກບໍ່ ໂອ້ ຂ້ອຍກ້າໄດ້ ເນາະ ເຮັດຄົນດຽວບໍ່ຂຶ້ນ ເຮີ້ຍ ໜຶ່ງ ເປັນກຳລັງໃຈ ເອົ້າ ສູ້ໆ ເອີ ເດີ ເອົ້າ ສູ້ໆ ມັນໄມ້ບໍ່ສະເໝີກັນ ດິນພໍດີແລ້ວ ໃຫ້ນ້ອງທາຍເພິ່ນດິນໝາກກະເລິງງັບ ໂອ້ ໂຕນີ້ໜັກເດ້ນີ້ ໜັກໂຕນີ້ເຮີ້ຍ ເນາະ ໂອ້ ມາແມ່ ໜຶ່ງ ສອງ ສາມ ໂທ້ ໂທ້ ເກືອບອອກທາງເກົ່າ ຍັງບໍ່ທັນໄດ້ກິນ ໂອ້ ຄັກໆ ໂອ້ ນີ້ຄັກໂລໄມ້ ໂອ້ ໄມ້ໂຕນີ້ ໄມ້ແດງນະ ໄມ້ແດງໂຕນີ້ ແຕ່ວ່າເປັນປ່ອງໜ້ອຍໜຶ່ງ ບໍ່ເປັນຫຍັງດອກ ໄດ້ຢູ່ ແຖວໝູ່ພີນມັນຊິໄດ້ນີ້ ແຕ່ວ່າເຮົາມີເດ້ ຍາວໂຕນີ້ເນາະ ຍາວ ເພິ່ນຕ້ອງໄດ້ຕັດໂຕນີ້ ບໍ່ຕ້ອງໄດ້ຕັດ ຢູ່ແລ້ວ ເພິ່ນຕັດຢູ່ແລ້ວ ດີໆ ເພິ່ນເຜື່ອມາໃຫ້ ເພິ່ນເຜື່ອ ຢ້ຽມເລີຍ ອ່ະ ມາ ໜັກບໍ່? ໂອ້ ເອົາ ແມ່ນອາຊີບ ອຶບ ເອົາ ໄດ້ຢູ່ ໄດ້ຢູ່ ເຜື່ອເພິ່ນບາກອີກ ເຜື່ອເພິ່ນບາກອັນນັ້ນອີກ ໄດ້ຢູ່ດອກ ໂອ້ ເນາະ ຄືຫຼາຍແທ້ນີ້ ເນາະ ໄຫວແລ້ວຂ້ອຍນີ້ ມາ ມາ ໂຈມລົດມາ ຢູ່ບໍ່ ເອົາ ໜຶ່ງ ສອງ ສາມ ກະເປົາ ເອົາໄປລາບັດນີ້ ເອົາ ເອົາ ມືຢູ່ນະ ໂອ້ ງາມໂລດເນາະ ເສົາ ຄັກຢູ່ ຄັກຢູ່ ຮອບນີ້ພີ່ນ້ອງເອີຍ ຖືວ່າຜ່ານຢູ່ ໂຕນີ້ໄຫວເດ້ ໂຕນີ້ມາສາມຄົນເດີ ໂຕນີ້ເດີ ມາແມ່ເຖົ້າ ມາແມ່ ເອົາບໍ່ໄດ້ຄົນດຽວ ໂອ້ ໂອ້ຍ ໜັກແທ້ ໄດ້ເບິ່ງ ໄດ້ເບິ່ງ ມັນຂະລັງເດີ. ມາແມ່ ບອກຂ້ອຍລະ ໄປ ຊ່າງໃຊ້ລຸງແທ້ນີ້. ໂອ້ ຂ້ອຍຢືນຖ້າແຕ່ເຫິງນີ້ ລຸງກໍບໍ່ໃຊ້ຈັກເທື່ອ. ໂອ້ ສະບາຍດີ. ລຸງບັງຫົວງົວມອມໃດ ເຂົາເຮັດຫາ ໃຊ້ລຸງໃຊ້ລິງໄປທຸກທີ່. ອ້າຍ ມາ ມາ ດຽວໆ ການໃສ່ເດີ ສີ່ຕົ້ນບໍ່? ເອົາແຫຼະ ຂອບໃຈຫຼາຍໆເດີ. ໂດຍໆ ດຽວຕົວນັ້ນກໍ ເພິ່ນຊິສົ່ງນັ້ນເນາະ ເພິ່ນຊິສົ່ງ ເອົາສະບາຍ ທາງອື່ນຕໍ່ຕົວນັ້ນ ພີ່ນ້ອງເອີຍ. ຖືເມືອງທ່າພະຍານແດ່ ຢ້ານຄ່ອຍໄດ້ ເຂົ້າໄປໄທຊ້ຳເນາະ. ແມ່ນ ປົບມັນກໍບໍ່ທັນເດ້ເນາະ. ບໍ່ທັນແທ້ ໝູ່ລັດຂຶ້ນໄປຮຽບຮ້ອຍແລ້ວ. ກິນເຂົ້າແລ້ວບໍ່ອີ່ລະ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຢູ່. ມ້ຽນຊົງມ້ຽນເສົາກ່ອນຈັ່ງກິນເນາະ. ໄປ ກິນຕົວນີ້ກ່ອນ. ເອົານີ້ ເອົາຕົວໃຫຍ່ແຫຼະ. ເອົາຕົວໃຫຍ່ກະເນີ້ຍ. ຮຶບ ຂ້ອຍບອກແລ້ວ. ໂອ້ຍ ຢ່າຕີນຂ້ອຍ. ເອົາເດີ ໂອ້ຍ ເລີ່ມແລ້ວ ຂັ້ນຕອນແລກເນາະ. ມາແລ້ວພີ່ນ້ອງເອີຍ ເສົາ. ເອົາຕົວນີ້ ເອົາຕົວໜັກໆນີ້. ໜັກໆບໍ່? ເອົາ ໜຶ່ງ ສອງ ໄດ້ບໍ່? ໂອ້ ໃຫຍ່ແທ້ຕົວນີ້ເນາະ. ໄປດູນີ້ ໄປດູບໍ່ນີ້? ໄປດູ ໄປດູ. ໂອ້ ແມ່ນບໍ່ ໄມ້ດູ່ ໄມ້ດູ່ເພິ່ນບໍ່ມາຂາຍນະເນາະ. ໄມ້ດູ່ໄດ້ເສົາສ່ຳນີ້ກໍໂອເຄແລ້ວ. ໂຍ່ ລວຍແລ້ວມັນ ແໜ້ນເນາະ ເສົາຕົວນີ້ ຕຸບໂລດ. ນີ້ກໍແໜ້ນ. ເຮົາກໍເອີ້ນຈັກໄມ້ຫຍັງ ສອງ ສີ່ ຫົກ ເທິງຂຶ້ນເທິງກໍໄດ້ເດີ ເອົາເທິງຂຶ້ນເທິງກໍໄດ້. ວັນນີ້ກໍ ໄປ ຕົວດຽວກໍຍັງ. ຄົບ. ພໍ່ເພິ່ນຕັ້ງເກັ່ງເດ້ເຖົ້າເນາະ. ຂຶ້ນເທິງເລີຍ ເອົາຂຶ້ນເທິງເລີຍ. ມີຂອງດີເດ້ນີ້ ພໍ່ນ້ອງທາຍເພິ່ນນີ້ພີ່ນ້ອງເອີຍ. ມີຂອງດີບອກ. ຍໍຜູ້ດຽວເລີຍ ທັງນັ້ນສອງຄົນ ສາມເດ້ ຍັງບໍ່ໄຫວລາວ. ໂອ້ ໂອ້ຍ ບໍ່ຊຽງຍໍຜູ້ດຽວກໍໄດ້ເນາະ. ເອົາເລີຍເຈົ້າ. ໂອ້ ບໍ່ໜັກປານນີ້. ຮຶບ ໂອ້ ນີ້ກໍເບົາ. ເບົາ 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 ເບົາ. ບັງໄດ້ໜີບມືໄດ໋. ເອົາ ໂອເຄ ບາດນີ້ ປາດໂທ້ເນາະ ດິນລາວກໍຈົນໂລ່ມໝົດໝຸ່ນໄປເລີຍເນາະ ລົດເຂົ້າມາ. ໄດ້ຈັ່ງແປງໃໝ່ເດີ. ເຫັນລົດຈັກລາວນີ້ພີ່ນ້ອງ. ເອີຍ ລົດເພິ່ນນະພີ່ນ້ອງເອີຍ ລົດກໍ ໂອ້ຍເນາະ. ໂອ້ ຂອບໃຈເຈົ້າ. ຮຶບ ໝຸ່ນມາແລ້ວລົດ ຮຶບ. ໂອ້ຍ ມາໜ້າເລີຍອ້າຍ ມາໜ້າເລີຍ. ໄປເບິດ ເດີນລາວບາດນີ້ພີ່ນ້ອງເອີຍ. ນີ້ມາໜ້າເລີຍ. ໝຸ່ນອຸ້ຍຕຸ້ຍ ເປັນດິນໃໝ່. ເລັ່ງ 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 ເລັ່ງລົດໄດ໋ ບໍ່ໄດ້ຂຶ້ນໄດ໋ຫັ້ນ. ທີ່ນີ້ກໍຍັງຄາແລ້ວຫັ້ນ. ເອົາເນາະ ຮຽບຮ້ອຍພີ່ນ້ອງເອີຍເນາະ. ຂອງເອີ້ນເທີນໄມ້ບາດນີ້ ເລີ່ມເຫັນຮູບເຫັນຮ່າງ ເຫັນທາງແລ້ວບາດນີ້ພີ່ນ້ອງເອີຍເນາະ. ໂທ້ ເອົາ ໄດ້ຢູ່ບໍ່? ຍັງບໍ່ໄດ້ຍູ້ຊ່ອຍລາວອີກບໍ່? ຄາໄດ້ເມື່ອກີ້ນີ້ນະ. ປຶບ ລົດຕຸກໆ. ເອົາ ມີແຕ່ໃຫ້ນ້ອງເພິ່ນຂອບມຸກຂອບໃຈທັງເຈົ້າພາບເພິ່ນພີ່ນ້ອງເອີຍເນາະ. ອີຫຼ້າເອີຍ ມາພີ້ເດີ ມາຂອບມຸກຂອບໃຈອັນທາງແມ່ເພິ່ນກ່ອນ. ເມື່ອວານນີ້ກໍມອບຕີນເສົາ ມື້ນີ້ເສົາມາອີກ. ໂທ້ເນາະ ດີອົກດີໃຈນຳເດ້ພີ່ນ້ອງເອີຍເນາະ. ເປັນພາບທີ່ຕື້ນຕັນຫົວໃຈ. ງາມໆ.